ມາເບິ່ງສາວສຸກຕັກ ຄົນເຫັນບໍ່? ໂອ້ ເລີ່ມເປັນໂຕແລ້ວພີ່ນ້ອງ ເຮົາກໍຊິໄດ້ເຫັນ. ປາດໂທ້ ຊາວບ້ານມາ ຖ້າເຮົາເຮັດບໍ່ເປັນ ເຮົາຕອກບໍ່ເປັນ ເຮົາກໍຊິບໍ່ໄດ້ກິນມື້ນີ້. ອັນນີ້ນ້ອງສາວສຸກເພິ່ນກໍເຄີຍເຮັດກິນ ເພິ່ນກໍເຮັດໄດ້ເດີທຸກຄົນ. ໂອ້ ໜ້າຕາປະມານນີ້ເດີທຸກຄົນເດີ. ແນວກິນເມືອງນອງ ເປັນອັນນ່າ ສັນຍະລັກ ສັນຍະລັກຂອງເມືອງນອງ ອາຫານຊັ້ນເລີດ ປີລະຄັ້ງ ຫາກິນຍາກຂະໜາດ ມີເງິນກໍບໍ່ມີໝ່ອງຊື້ເດ້. ຊິແລ້ວແລ້ວເນາະ ວັນນີ້ເນາະ. ເບິ່ງທຸກຄົນ ສາວນ້ອຍບ່າວນ້ອຍເພິ່ນກໍໄປຫາຄືກັນເດ້. ເຫັນອີ່ແມ່ອີ່ພໍ່ໄປຫາ ໄປທັງຄອບທັງຄົວເລີຍ ຍາມແລງໆນີ້ທຸກຄົນ. ອັນນີ້ສາວສຸກເພິ່ນກຳລັງຊິເອົາຂະຫຍະອອກກ່ອນ. ປີໜຶ່ງກໍຊິໄດ້ກິນເທື່ອໜຶ່ງພີ່ນ້ອງ. ປາທີ່ຫາຍາກໃນປະເທດລາວບ້ານເຮົາ ກໍຄືມີແຕ່ເມືອງນອງ ເຊລະນອງມີເດີທຸກຄົນ. Tạm tao lắm. Tao ơi lơ lơ. Tao nhẹ lần nó tê cái mùng. ຍາກເນາະ ເພື່ອຊິໄດ້ກິນເນາະ. ແມ່ນ. ຖ້າເຮັດ ໄດ້ຜົນງານມື້ນີ້ ສາວສຸກໝານຢູ່ບໍ່? ຖ້າເຮັດບໍ່ເປັນກໍຊິບໍ່ໄດ້ກິນ. ໝານຢູ່ເນາະ. ໄປຄາວດຽວມັນກໍໄດ້ບໍ່ຫຼາຍທຸກຄົນ. ກໍຄືນີ້ເປັນອາຫານທີ່ຫຼາຍໆຄົນຍັງບໍ່ຮູ້ເດີ. ເວລາເອັດມຸງ ເວລາໂທມຕະລັບ. ໂອ້ ໜ້າຕາມັນຈັ່ງຊີ້ທຸກຄົນ. ກໍຄືອາຫານຊັ້ນເລີດເຂດເມືອງນອງ. ບ່າວໄຊກໍໄດ້ຍິນແຕ່ຊື່ແຕ່ສຽງ. ມື້ນີ້ໄດ້ເຫັນຕົວຈິງ. ໄດ້ເຫັນຕົວຈິງ ແລ້ວກໍໄປຫາຕົວຈິງ. ມາເບິ່ງສາວສຸກຕັກ. ໃນຄຸນີ້ກໍແມ່ນບໍ່ ສາວສຸກ? ໂອ້ ຜູ້ໃດຮູ້ແດ່ ຄອມເມັນມາບອກແດ່ເດີ. ບ້ານໃດມີ ເມືອງໃດມີ ແຂວງໃດມີ ຄອມເມັນມາບອກບ່າວໄຊແດ່. ເພາະວ່າບ່າວໄຊບໍ່ເຄີຍເຫັນທຸກຄົນເອີຍ ຫາມາຄັ້ງແລກ. ແນວກິນແບບ ອັນຄົນທີ່ແບບບໍ່ເຄີຍເຫັນ ແລ້ວກໍບໍ່ເຄີຍຫາ ກໍອາດຈະເບິ່ງບໍ່ເຫັນເລີຍ ເວລາມັນຢູ່ໃນນ້ຳນີ້. ມັນແບບຄືນ້ຳເຮົາຂຸ່ນໆນີ້ ຄັນວ່າ ແຕ່ວ່ານ້ຳມັນໃສເດ້ ນ້ຳດຳ. ຄັນໝ່ອງໃດຂຸ່ນໆແລ້ວແມ່ນ ກໍຄືບໍ່ແມ່ນນ້ຳຂຸ່ນ ກໍຄືອັນນັ້ນແຫຼະ ເຮົາຕັກ. ເຮັດມຸງຈຸໃດເກ? ໄດ້ແລ້ວບໍ່? ມຸງດູ ໂອ້ ມຸງໃໝ່ຢູ່. ໂອ້ ທຸກຄົນເອີຍ ຕ້ອງມີຄວາມພະຍາຍາມເດ້. ເຮັດໄວບໍ່ໄດ້ ມັນໄຫຼໄປຕາມນ້ຳເລີຍ. ເອີຍ. ໄດ້ແລ້ວບໍ່? ອ້າວ ເອັດມຸງ. ຮູ້ສຶກວ່າໄດ້ແລ້ວບາດ. ຍັງຢູ່ ຍັງຫຼາຍລອບຢູ່. ແບບນັ້ນເນາະ. ຄືສາຍເດີ ແຕ່ໃນເຍາະລອກ. ອັນນີ້ເປັນວິທີກັ່ນກອງ ທຳຄວາມສະອາດ. ໂອ້ ຕ້ອງໃຈ ຕ້ອງອົດເດີທຸກຄົນເດີ ອັນນັ້ນລະບໍ່ໄດ້ເດີ ເພາະວ່າມັນຈະໜ້ອຍອີ່ຫຼີ ມັນຈະໄປຕາມອັນນັ້ນເລີຍ. ຖ້າແບບວ່າ ໄປຕາມນ້ຳເລີຍ. ແມ່ນ ຖ້າວ່າມັນຂາດແດ່ຈັກໜ້ອຍນີ້ແລ້ວເລີຍ ໄປເລີຍ. ຕັກເມື່ອຍຊື່ໆ. ເບິດລະ. ແນວກິນທຳມະຊາດທຸກຄົນ ຈະຄືເທົາເນາະ ແຕ່ເທົານີ້ມັນຫາງ່າຍກວ່າ. ເທົາມັນເປັນເສັ້ນ. ແມ່ນ ເທົາມັນເອົາງ່າຍກວ່າ. ອັນນີ້ເມັດ ເມັດທີ່ເຮົາຫາບໍ່ເຫັນເລີຍ. ແມ່ນ ເສັ້ນຜົມຍັງເຫັນຢູ່. ແມ່ນ. ເປັນແບບນີ້ເລີຍ. ອັນນີ້ນ້ອງກະຊິ ເອົາອອກຂະຫຍະກ່ອນ. ແມ່ນຜູ້ໃດພາເອົາຕະບິດນີ້ນະ? ຮະ? ອັນນີ້ນະ ເອົາທຳອິດ. ແມ່ນ. ເຮົາກໍສາວສຸກຢູ່ແຫຼະ. ບໍ່ ແຕ່ເກົ່າແຕ່ກີ້ຫັ້ນນະ. ແຕ່ເກົ່າແຕ່ກີ້. ແມ່ນ. ກໍຄົນໃນເມືອງນອງ. ອໍ. ຄົນເມືອງນອງມີ ມີທີ່ເມືອງນອງມີ. ໂອ້ ສະເພາະແຕ່ລຸ້ນບູຮານກໍມີທີ່ເມືອງນອງມີ. ໂອ້ ໂອ້ ໂອ້. ເບົາຄຳມັນຫຼາຍເດ້. ອໍ. ມັນເມີແຫຼະ ສາວສຸກເອີຍ ຂ້ອຍວ່ານີ້ນະ. ແມ່ລູກ ໂຕຄື ແມ່ວິ ແມ່ລູກ ໂຕຄຸກະເລີຍຢູ່ ແມ່ວິ ຄືຢູ່ນີ້ ນັ້ນນະ ມັນເມີນ້ອງ. ຍາກອີຫຍັງ. ໂອ້ຍ ກະເຮັດໄປຊິ ມັນກໍແລ້ວແຕ່ດົນແຫຼະ. ເອົາອີກຮອບ ອີກ ຍັງຮອບໜຶ່ງ ໜຶ່ງອີກໄດ້ ຊິຕອງ ເພິ່ນຊິໄດ້ກິນ ບໍ່ແມ່ນງ່າຍເດ້. ບັດນີ້ຊິແລ້ວບໍ່ບັດນີ້? ອັນນີ້ຄັນວ່າຂີ້ຝຸ່ນນີ້ແຮງແລ້ວເນາະ. ນີ້ເອົາຕົວນີ້ຕັ້ງ ເອົາໄປເລີຍ. ເອົາໄປເລີຍ ກໍຄືບີບນ້ຳອອກ ແລ້ວກໍໃສ່ເລີຍ ໄດ້ເລີຍ. ນີ້ ອັນນີ້ຂັ້ນຕອນສຸດທ້າຍແລ້ວທຸກຄົນ ມາເບິ່ງ ຖ້າຖອກບໍ່ຖືກບ່ອນສະດຸ້ງກໍເບິດໄປເລີຍ. ແລ້ວມັນລະລາຍຄືນ້ຳເລີຍທຸກຄົນ ເຫັນບໍ່? ໂອ້ ລົດຂ້ອຍກໍມາຫຶ່ນໆເລີຍ ໄປແຊວທຸກຄົນເລີຍ. ໂຄດຍາກເລີຍພີ່ນ້ອງ. ແມ່ນ. ນີ້ ມັນກະຊິບໍ່ລະລາຍຄືກັນເນາະ ຖ້າມັນເປັນຕອນເປັນກ້ອນເລີຍທຸກຄົນ. ນີ້ເຫັນບໍ່ ມັນຈະເລີ່ມເປັນໂຕລະພີ່ນ້ອງ ເຮົາກະຊິໄດ້ເຫັນ. ປາດໂຕ ຊາວບ້ານມາ. ຖ້າເຮົາເຮັດບໍ່ເປັນ ເຮົາຕ້ອງບໍ່ເປັນ ເຮົາກະຊິບໍ່ໄດ້ກິນມື້ນີ້. ອັນນີ້ນ້ອງສາວສຸກເພິ່ນກະເຄີຍເຮັດກິນ ເພິ່ນກະເຮັດໄດ້ເດີທຸກຄົນ. ໂອ້ ໜ້າຕາປະມານນີ້ເດີທຸກຄົນເດີ. ແນວກິນເມືອງນອງ ເປັນອັນນ່າ ສັນຍະລັກ ສັນຍະລັກຂອງເມືອງນອງ. ອາຫານຊັ້ນເລີດ ປີລະຄັ້ງ ຫາກິນຍາກຂະໜາດ ມີເງິນກະບໍ່ມີໝ່ອງຊື້ເດ້. ເບິດໝູ່ບ້ານກໍຈະມາ. ອໍ ຄົນເບິ່ງຊາວບ້ານໄປຫາ ຍາມແລງໆ ຊາວບ້ານເຂົາເຈົ້າໄປຖ້າຄິວຈຸດນີ້ເດ້ ເຫັນບໍ່? ໂອ້ ໂຄດຫຼາຍເລີຍພີ່ນ້ອງ ເພາະວ່າຕອນນີ້ກະປາກະຊິເລີ່ມອອກແລ້ວພີ່ນ້ອງ. ໄປຕັກອັນນ່າ ໄປຕັກປາທຸກຄົນ ເພາະວ່າເຮົາກະເອີ່ຍຊື່ບໍ່ໄດ້ເນາະ. ແມ່ນ ເພາະວ່າເຮົາເອີ່ຍຊື່ບໍ່ໄດ້ ດຽວຊາວບ້ານເຂົາເຈົ້າຮ້າຍ ຊາວບ້ານເຂົາເຈົ້າບໍ່ໃຫ້ເວົ້າ ອັນນັ້ນ ບໍ່ໃຫ້ເອີ່ຍຊື່ຫັ້ນນະທຸກຄົນ. ອັນນີ້ຊາວບ້ານກຳລັງອັນນ່າ ໂຮມກັນ ກຳລັງມາ. ປາດໂຕ ໂອ້ ພຸ້ນ ຊິແລ້ວແລ້ວເນາະ ວັນນີ້ເນາະ. ປາອີ່ຫຍັງເຮົາເອີ່ຍຊື່ບໍ່ໄດ້ ເພາະວ່າຊາວບ້ານເຂົາເຈົ້າບໍ່ໃຫ້ເອີ່ຍຊື່ຫັ້ນນະທຸກຄົນ. ຊື່ເບິດໝູ່ບ້ານ ເຈົ້າມາຫານີ້ ຫຼັງມາ ເປັນຕາມ່ວນຫຼາຍເລີຍທຸກຄົນ. ຊາວບ້ານມາຫຼາຍໆ ບັນຍາກາດຍາມແລງໆ ຢູ່ທີ່ເຊລະນອງ ເມືອງນອງ ບາງຄົນສີເດີທຸກຄົນ. ສຸດຍອດຫຼາຍເລີຍ. ເບິ່ງ ໂອ້ ເອົາເລີຍເນາະ ບັດນີ້ເນາະ. ແມ່ນ ງາມເນາະບັດນີ້. ແມ່ນ ໂອ້ ໜ້າຕາຈັ່ງຊີ້ເລີຍທຸກຄົນ. ເອົາ ເອົາລົງຄຸນ້ອງ. ເປັນໄງ? ຖອກເລີຍ ຖອກເລີຍ ໄດ້ແລ້ວ. ນີ້ ຟຶບ. ຍາກເນາະ ເພື່ອມັນຊິອອກ. ແມ່ນ. ເບິ່ງທຸກຄົນ ເປັນຕາໄຄນ້ຳເລີຍເນາະ ໄປຕາມນ້ຳເລີຍທຸກຄົນ. ເອົາອີກ ໃສ່ນ້ຳຕໍ່ ທຸກຄົນ. ຜົນງານສາວສຸກມື້ນີ້ ໂອ້ ເນາະ ປະລິມານຢູ່ເນາະ ຄ້າຍໆແບບໄຂ່ປາເນາະ. ປາອີ່ຫຍັງເນາະ ຂຸ້ນໆຢູ່ ຄິດບໍ່ອອກ. ແມ່ນ. ຄັນຄິດໄດ້ກໍຄືຂີ້. ນີ້ທຸກຄົນເລີຍ ເປັນຫາກິນຍາກອີ່ຫຼີ ໂຕນ້ອຍອີ່ຫຼີທຸກຄົນ. ເວລາມັນຢູ່ໃນນ້ຳນີ້ ແນມແທບຈະບໍ່ເຫັນ. ມຸງຂາດແລ້ວ. ໂອ້ ຖ້າມຸງຂາດນິດດຽວກໍບໍ່ໄດ້ເນາະ ມັນຊິອອກຫຼາຍເດ້. ເອົາ ຕອນນີ້ເຮົາກະຊິລ້າງແລ້ວທຸກຄົນ. ຕອນນີ້ນ້ອງສາວເພິ່ນກະຊິເອົາຂະຫຍະສຳເລັດແລ້ວ ເພາະວ່າມີສອງສີບໍ? ມີສີດຳກັບສີແດງ ສີຂາວ. ໂອ້ ສີຂາວກັບສີແດງທຸກຄົນເອີຍ. ອັນນີ້ຈະເປັນສີຂາວເດ້ເນາະ. ໂອ້ ອັນນີ້ສີຂາວ ສີຂາວ ສີຂາວຈະເປັນໜ້າຕາແບບນີ້. ໂອ້. ເປັນຈັ່ງໃດສາວສຸກມື້ນີ້ ໃຫ້ມາສອດໂທເລີຍບໍ່? ແມ່ນ. ໂອ້ ສະແດງວ່ານ້ອງກະຊິບໍ່ໄດ້ກິນແລ້ວເນາະ. ສະແດງວ່ານ້ອງກໍຄືເຫັນສາວໂທມາຫາຄັ້ງແລກໆເລີຍ. ແມ່ນ. ສາວໂທກໍບໍ່ໄດ້ຈັກໂຕເລີຍເນາະ ບໍ່ໝານເລີຍ. ບໍ່ໝານ. ກໍເລີຍສົງສານໝູ່ບໍ່? ໝູ່ມາຈາກບ້ານໄກເນາະ. ແມ່ນ. ສະແດງວ່າເຈົ້າມື້ນີ້ໃຈດີເລີຍເດ້. ຄັນບ່າວຕາມາຄືເຈົ້າບໍ່ໃຫ້ ຄືບໍ່ໃຫ້ບ່າວຕາເລີຍ. ເອົາ ມື້ນີ້ກັບຜົນງານເຮົາກະ ສາວສຸກກະຊິໄດ້ຢູ່ທຸກຄົນ ເຫຼືອແຕ່ສ່ຳນີ້. ໃຈດີຫຼາຍພີ່ນ້ອງເອີຍ. ຕອນນີ້ສາວໂທເມືອແລ້ວບໍ່ນ້ອງ? ເມືອແລ້ວ. ໂອ້ ເບິ່ງທຸກຄົນ ສາວໂທກັບບ້ານແລ້ວທຸກຄົນ ສາວບ້ານກໍມາເອງເດ້. ນີ້ພີ່ນ້ອງ ເສັ້ນທາງກັບ ສາວໂທກັບບ້ານແລ້ວ. ອັນນີ້ຄືສາວບ້ານເຂົາເຈົ້າລໍຖ້າຄິວພີ່ນ້ອງ ລໍຖ້າຄິວຊິຊ້ອນປາຢູ່ຈຸດນີ້ເວລາກາງຄືນເດ້. ທາງສາວບ້ານເບິ່ງທຸກຄົນ ເຂົາເຈົ້າມາທັງຄອບທັງຄົວເລີຍ ສຸດຍອດຫຼາຍ. ເອົາ ທຸກຄົນ ຕອນນີ້ສາວສຸກກໍຊິປິດຄລິບສ່ຳນີ້ກ່ອນ. ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວກໍຝາກກົດໄລ ຝາກແຊເດີ ຝາກກຳລັງໃຈໃຫ້ສຸກເຮັດຄລິບຕໍ່ໄປທຸກຄົນ. ຂອບໃຈ ບາຍບາຍ.